ມະນຸດທຳ ຫຼືວ່າຫຼາຍໆຄົນ ຫຼືວ່າຄົນລາວຫຼາຍໆຄົນເນາະ ທີ່ວ່າຍັງບໍ່ທັນມາເຫັນປະເທດໄທ ແລ້ວເວົ້າວ່າ ມັນບໍ່ແມ່ນດອກປະເທດໄທ, ປະເທດໄທບໍ່ໄດ້ຈະເລີນ ບໍ່ໄດ້ພັດທະນາ. ກໍແມ່ນເພິ່ນບໍ່ໄດ້ຈະເລີນ ເພິ່ນບໍ່ໄດ້ພັດທະນາ ແຕ່ວ່າປະເທດເພິ່ນເປັນປະເທດກຳລັງພັດທະນາເນາະ. ນີ້ ເບິ່ງເອົາເສົາເພິ່ນເຮັດນີ້ເນາະ ເບິ່ງເອົາເດີພີ່ນ້ອງເອີຍ ພຸ້ນ ປາດໂທ້ ແຄ່ເສົານີ້ກະ ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍເນາະ. ບ່າວສົມໝາຍໄດ້ມາເຫັນຖະໜົນປະເທດໄທອີກແລ້ວພີ່ນ້ອງ. ປາດໂທ້ ນີ້ກາງເວັນຫຼືກາງຄືນພີ່ນ້ອງ? ໂອ້ຍ ຄືມາແຈ້ງສະຫວ່າງປານນີ້ແທ້ນໍ? ເພິ່ນບໍ່ຢ້ານເປືອງເງິນເປືອງໄຟບໍ? ເພິ່ນຄືເປີດຫຼອດໄຟແທ້ໆ ພີ່ນ້ອງເອີຍ. ນີ້ແຫຼະປະເທດໄທເນາະພີ່ນ້ອງ, ສິ່ງທີ່ເພື່ອນບ້ານສູ້ບໍ່ໄດ້ ເພາະໂຕນີ້ແນ່ນອນ ເພາະວ່າກາງຄືນສ່ຳກັບກາງເວັນເນາະພີ່ນ້ອງເນາະ. ບ່າວສົມໝາຍຊິໃຫ້ເບິ່ງແບບຍາວໆໄປເລີຍພີ່ນ້ອງ. ໂອ້ໂຫ ຖະໜົນປະເທດໄທພີ່ນ້ອງເອີຍ. ອັນນີ້ຈະແມ່ນຂາເຂົ້າພຸ້ນເດີພີ່ນ້ອງເອີຍ, ຂາເຂົ້າໄປແຖວກຸງເທບເນາະພີ່ນ້ອງເນາະ. ອັນນີ້ຂາເຂົ້າເນາະ. ເບິ່ງຖະໜົນເພິ່ນມີ ອັນຖະໜົນຢູ່ເບື້ອງຂວານີ້ກໍຄືຈະກັບລົດເນາະພີ່ນ້ອງເນາະ. ເບິ່ງຕາມລູກສອນນີ້ເນາະ, ລູກສອນເພິ່ນຂຽນໄວ້ນີ້ຄືກັບລົດເນາະ, ສະພານກັບລົດເນາະພີ່ນ້ອງ. ເບິ່ງ ປາດ ເພິ່ນເຮັດນະ ມັນຈະມາສູງຄັກສູງແນ່ອີ່ຫຼີພີ່ນ້ອງເອີຍນີ້. ເບິ່ງເອົາ ເບິ່ງເອົານີ້ເນາະ. ປາດໂທ້ ເກີດມາເພິ່ງເຄີຍເຫັນພີ່ນ້ອງເອີຍ. ເບິ່ງເອົາເດີເພື່ອນບ້ານເອີຍ ວ່າບ່າວສົມໝາຍເວົ້າເອົາບໍ່ນີ້. ຄືຢາກໃຫ້ມາເບິ່ງມາຊົມດ້ວຍຕາຕົວເອງເນາະພີ່ນ້ອງເນາະ ວ່າຖະໜົນຫົນທາງບ້ານເພິ່ນສວຍງາມສ່ຳໃດເນາະ. ສ່ຳນີ້ກະຈັກຊິແມ່ນຈັກເລນແຫຼະເນາະພີ່ນ້ອງເນາະ. ນີ້ຂາເຂົ້າໄປໄດ້ນີ້ ເພິ່ນເຮັດລູກສອນບອກໄວ້ເລີຍເນາະວ່າມີຈັກເລນຈັກເລນເນາະ. ໂອ້ໂຫ ນີ້ຄືອະລັງການອີ່ຫຼີພີ່ນ້ອງເອີຍ, ພີ່ນ້ອງເອີຍ. ບ່າວສົມໝາຍເຫັນແລ້ວຍັງອອນຊອນ. ບ່າວສົມໝາຍລະງົງພີ່ນ້ອງ, ງົງຍ້ອນວ່າເພິ່ນເອົາໄຟມາແຕ່ໃສນີ້ເນາະ ມາເປີດໃຫ້ສະຫວ່າງຈົນສ່ຳກາງເວັນເນາະພີ່ນ້ອງເນາະ. ດຽວບ່າວສົມໝາຍຊິໃຫ້ເບິ່ງທາງນີ້ນຳເນາະພີ່ນ້ອງເນາະ. ທາງນີ້ແຮງສະຫວ່າງຄັກພີ່ນ້ອງເອີຍນີ້. ເບິ່ງພຸ້ນ ປາດໂທ້ ບໍ່ໄດ້ເວົ້າເອົາເດີພີ່ນ້ອງເອີຍ, ອັນນີ້ຄືເລື່ອງຈິງ ພາບຈິງໆເດີນີ້ເດີພີ່ນ້ອງເອີຍ. ເຫັນບໍ່? ຖ້າວ່າ ຖ້າຜູ້ໃດມາແລ້ວ ໄດ້ມາເຫັນປະເທດໄທແລ້ວ ກໍຊິໄດ້ຮູ້ເລີຍວ່າ ປະເທດໄທກຳລັງພັດທະນາເນາະ. ຢູ່ຂ້າງບົນນີ້ກໍເປັນທາງດ່ວນເນາະພີ່ນ້ອງ. ໂອ້ ທາງດ່ວນເດ້ພີ່ນ້ອງເອີຍນີ້. ໂອ້ ອັນນີ້ກໍພຸ້ນແຫຼະເນາະ ອອກຊົນບູລີພຸ້ນແຫຼະເນາະ, ໄປຊົນບູລີພຸ້ນແຫຼະເນາະນີ້ເນາະ. ທາງດ່ວນນີ້ກໍເນາະ ເຂົ້າໄປພຸ້ນແຫຼະ, ທາງນີ້ກໍເຂົ້າໄປທາງກຸງເທບພຸ້ນແຫຼະເນາະ. ແຕ່ຖະໜົນ ໂອ້ຍ ບ່າວສົມໝາຍກໍເວົ້າຜິດເວົ້າຖືກ. ຖະໜົນນີ້ໝາຍເລກຫຍັງ ບ່າວສົມໝາຍກໍບໍ່ຮູ້ເນາະພີ່ນ້ອງເນາະ. ຜູ້ໃດຮູ້ກໍຄອມເມັນມາບອກບ່າວສົມໝາຍແດ່ເດີຄັບເດີ, ບ່າວສົມໝາຍຊິໄດ້ຮູ້ວ່າເປັນຖະໜົນໝາຍເລກຫຍັງເນາະ. ບ່າວສົມໝາຍຊິພາຍ່າງມາເບິ່ງຝັ່ງນີ້ນຳພີ່ນ້ອງເນາະ. ອັນນີ້ຄືຂາເຂົ້າຕົວເມືອງເດີພີ່ນ້ອງເດີ, ເຂົ້າກຸງເທບເນາະ. ອັນນີ້ຄືຂາເຂົ້າກຸງເທບນີ້ ຈັກເລນເດີ ຂາເຂົ້າກຸງເທບເດີ. ໜຶ່ງ ສອງ ສາມ ສີ່ ທາງນີ້ສີ່ເລນເນາະພີ່ນ້ອງເນາະ. ແລ້ວມາເບິ່ງຕົງກາງອີກພີ່ນ້ອງ ວ່າຈະມີຈັກເລນ. ອັນນີ້ ນີ້ ອັນນີ້ມີຈັກເລນ ອັນນີ້ພີ່ນ້ອງ ນີ້ເບິ່ງເດີນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າເລນ. ປາດໂທ້ ເປັນເກົ້າເລນ. ເບິ່ງ ມານັບເບິ່ງທາງນີ້ອີກພີ່ນ້ອງພຸ້ນ. ອັນນີ້ຄືຂາເຂົ້າເນາະພີ່ນ້ອງເນາະນີ້. ທາງນີ້ກໍຈະເປັນຂາເຂົ້າເນາະພີ່ນ້ອງເນາະນີ້. ເບິ່ງເອົາເດີນີ້ພີ່ນ້ອງເອີຍ ວ່າບ່າວສົມໝາຍເວົ້າເອົາບໍ່. ອັນນີ້ຂາເຂົ້າໄປທາງພຸ້ນແຫຼະ ຕົວເມືອງ ເຂົ້າໄປແຖວໃຈກາງເມືອງພຸ້ນແຫຼະເນາະພີ່ນ້ອງເນາະ. ໄປຫາທາງອະນຸສາວະລີ ເຂົ້າໄປທາງພຸ້ນແຫຼະ ໄປໄດ້ຫຼາຍໆທາງເນາະພີ່ນ້ອງ. ບ່າວສະໝາຍກໍບໍ່ຮູ້ວ່າເສັ້ນທາງນີ້ໄປຮອດໃສຮອດໃສເນາະ. ເບິ່ງພຸ້ນ ໂອ້ ຖະໜົນເພິ່ນງາມອີ່ຫຼີພີ່ນ້ອງເອີຍ. ນີ້ ອັນນີ້ຄືຂາເຂົ້າເນາະ ທາງນີ້ກໍຈະເປັນຂາອອກເນາະພີ່ນ້ອງ. ນີ້ ມາເບິ່ງ ມາເບິ່ງ ມາເບິ່ງພີ່ນ້ອງ ມາເບິ່ງ. ນີ້ຈະເປັນຂາອອກເນາະພີ່ນ້ອງເນາະ ຂາອອກໄປພຸ້ນແຫຼະເນາະພີ່ນ້ອງ. ຊົນບູລີ ບາງປະກົງ ໄປທາງພຸ້ນແຫຼະເນາະພີ່ນ້ອງເນາະ. ໄປທາງລະຍອງ ໄປໃສພຸ້ນກໍໄປໄດ້ເນາະພີ່ນ້ອງເນາະ ທາງນີ້ເນາະ. ທາງນີ້ຈະເປັນຂາອອກເນາະພີ່ນ້ອງ. ຂາອອກຂາເຂົ້ານີ້ພິລຶກພິລຳອີ່ຫຼີພີ່ນ້ອງເອີຍ. ນີ້ ນີ້ ເພິ່ນສ້າງຖະໜົນສ້າງຫຍັງກະເດຍກະດໍເນາະ. ຢູ່ຫັ້ນບ່າວສະໝາຍນັບໄດ້ເກົ້າເລນແລ້ວເນາະ 10 11 12 13 14 15 16 17 ເລນ ຖະໜົນ 17 ເລນພີ່ນ້ອງ ປະເທດໄທ. ໂອ້ຍ ບ່າວສະໝາຍອອນຊອນເດ້ ອອນຊອນເດ້ພີ່ນ້ອງເອີຍ. ໂອ້ ໃຫ້ນີ້ແຫຼະ ຄືບ່າວສະໝາຍໄດ້ມານີ້ກໍຄືໄດ້ມາຢູ່ປະເທດໄທນີ້ ຄືໄດ້ເຫັນໝົດທຸກຢ່າງເນາະພີ່ນ້ອງເນາະ. ເກືອບໄດ້ເຫັນໝົດທຸກຢ່າງ ແຕ່ບໍ່ແທບທຸກຢ່າງ. ສິ່ງທີ່ເຮົາບໍ່ເຫັນເຮົາກໍໄດ້ເຫັນເນາະ ສິ່ງທີ່ເຮົາໄດ້ມາສຳຜັດກັບຕົວເອງ ໄດ້ມາເຫັນກັບຕາຕົວເອງນີ້ເນາະ. ນີ້ວ່າສວຍງາມສ່ຳໃດ ອະລັງການສ່ຳໃດເນາະພີ່ນ້ອງ. ປາດໂທ້ ຝາກໄປເຖິງເນາະ ທີ່ວ່າມະນຸດທຳ ຫຼືວ່າຫຼາຍໆຄົນ ຫຼືວ່າຄົນລາວຫຼາຍໆຄົນເນາະ ທີ່ວ່າຍັງບໍ່ທັນມາເຫັນປະເທດໄທ ແລ້ວເວົ້າວ່າ ມັນບໍ່ແມ່ນດອກປະເທດໄທ ປະເທດໄທບໍ່ໄດ້ຈະເລີນ ບໍ່ໄດ້ພັດທະນາ. ກໍແມ່ນເພິ່ນບໍ່ໄດ້ຈະເລີນ ເພິ່ນບໍ່ໄດ້ພັດທະນາ ແຕ່ວ່າປະເທດເພິ່ນເປັນປະເທດກຳລັງພັດທະນາເນາະ. ນີ້ ເບິ່ງເອົາເສົາເພິ່ນເຮັດນີ້ເນາະ ເບິ່ງເອົາເດີພີ່ນ້ອງເອີຍ. ພຸ້ນ ປາດໂທ້ ແຄ່ເສົານີ້ກະເຮັດບ້ານເຮັດເຮືອນເຮັດຫຍັງໄດ້ຈັກໄດ້ຫຼັງແລ້ວມັ້ງນີ້ ບ່າວສະໝາຍວ່ານີ້. ເບິ່ງພຸ້ນພີ່ນ້ອງ ຖະໜົນຫົນທາງ ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ເບິ່ງເອົາ ເບິ່ງເອົາ. ນີ້ຄືຖະໜົນປະເທດໄທເນາະພີ່ນ້ອງເນາະ. ປາດໂທ້ ບ່າວສະໝາຍກໍຈອດລົດປະໄວ້ຢູ່ພຸ້ນແຫຼະພີ່ນ້ອງເອີຍ. ພຸ້ນ ເຫັນບໍ່ພຸ້ນ ຄັນຂາວໆຈອດຢູ່ພຸ້ນ ພຸ້ນເນາະ ພຸ້ນ. ບ່າວສະໝາຍກໍຈອດປະໄວ້ຢູ່ຫັ້ນ ແລ້ວກໍບ່າວສະໝາຍກໍຂຶ້ນມາຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ໃຫ້ພີ່ໆນ້າໆທຸກໆທ່ານໄດ້ເບິ່ງໄດ້ຊົມຄລິບຂອງບ່າວສະໝາຍເນາະ. ຕອນນີ້ບ່າວສະໝາຍຢູ່ທີ່ເມັກ ຢູ່ບາງນາທາວເວີເນາະພີ່ນ້ອງເນາະ ໃກ້ໆກັບທີ່ວ່າ ກໍບໍ່ໄດ້ໃກ້ດອກກັບບ້ານບ່ອນບ່າວສະໝາຍພັກ ກໍຂີ່ອອກມາກໍໄກເຕີບເນາະ. ບ່າວສະໝາຍໄດ້ອອກມາຖ່າຍໃຫ້ເບິ່ງຍາມກາງຄືນເນາະ ໄດ້ເຫັນແຕ່ຕອນກາງເວັນແຫຼະເນາະພີ່ນ້ອງເນາະ ເຫັນຍາມກາງເວັນ. ອັນນີ້ກໍຈະເປັນແບບວ່າຂີ່ລົດລົງມາຈາກສະພານນະ ຄືລົດຢູ່ຝັ່ງນັ້ນເນາະ ເພິ່ນກັບມາຝັ່ງນີ້ເນາະພີ່ນ້ອງເນາະ. ໂອ້ ໂອ້ ເບິ່ງເອົາເດີພີ່ນ້ອງເອີຍ. ຄັນວ່າບ່າວສະໝາຍເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງ. ນີ້ແຫຼະບ່າວສະໝາຍວ່າ ເບິ່ງເອົານີ້ ຄັນວ່າປຽບທຽບໃສ່ທາງດ່ວນເພື່ອນບ້ານເນາະພີ່ນ້ອງ ທາງຂ້າງລ່າງນີ້ ແບບວ່າຕິດກັບບ້ານຕິດກັບເມືອງນີ້ ບໍ່ແມ່ນ ອັນນີ້ຄືທາງດ່ວນຂອງແທ້ເລີຍນີ້ ຢູ່ຂ້າງບົນນີ້ຄືທາງດ່ວນຂອງແທ້ເນາະ. ແຕ່ບ່າວສະໝາຍຢາກໃຫ້ຮູ້ວ່າ ທາງຂ້າງລ່າງນີ້ນະ ຂ້າງລ່າງນີ້ຄືມັນງາມກວ່າທາງດ່ວນເພື່ອນບ້ານນະພີ່ນ້ອງ. ບ່າວສະໝາຍບອກໄດ້ສ່ຳນີ້ ມັນງາມກວ່າເນາະ ມັນງາມອີ່ຫຼີແໝ. ແມ້ແຕ່ສະກາຍວອກ ຫຼືວ່າສະພານຂ້າມຖະໜົນເພິ່ນນີ້ກໍຍັງດູດີກວ່າເລີຍນະ ແຕກຕ່າງກັນຫຼາຍກັບເພື່ອນບ້ານເນາະ. ນີ້ແຫຼະ ບ່າວສະໝາຍຢາກໃຫ້ມາເບິ່ງ ມາເປີດຫູເປີດຕາເບິ່ງເນາະ ຄົນທີ່ຍັງບໍ່ເຫັນ ຢ່າໂລກສວຍເນາະ. ທີ່ບ່າວສະໝາຍໄດ້ອັດຄລິບລົງໄປໃນຊ່ອງ ກໍຖ່າຍຄລິບໃຫ້ພີ່ເບິ່ງ ກໍຄືເພື່ອວ່າໃຫ້ໄດ້ມີຄວາມຄິດເນາະ ຢາກສ້າງ ຢາກເຮັດ ຢາກແປງເນາະພີ່ນ້ອງເນາະ ຢາກ ພັດທະນາ. ທີ່ເຮົາເວົ້ານີ້ ເຮົາບໍ່ໄດ້ວ່າເອົາມາຂາຍ ບ່າວສົມໝາຍບໍ່ໄດ້ຂາຍຊາດເດ້. ບ່າວສົມໝາຍກະຄົນລາວ ບໍ່ໄດ້ລືມບ້ານເກີດເນາະ ແຕ່ວ່າມາເຫັນບ້ານເພິ່ນແລ້ວມັນອົດຖ່າຍບໍ່ໄດ້ ມັນອົດເວົ້າບໍ່ໄດ້ເນາະ. ຄືເຫັນນີ້ແຫຼະ ຖະໜົນຫົນທາງບ້ານເພິ່ນນີ້ ເບິ່ງເອົານີ້. ອະລັງການງາມ ໃຜເຫັນໃຜກະວ່າງາມກວ່າຖະໜົນປະເທດໄທເນາະ. ບ່າວສົມໝາຍເຫັນ ບ່າວສົມໝາຍຍັງວ່າ ໂອ້ຍ ອອນຊອນອີ່ຫຼີ. ບໍ່ຄືທາງດ່ວນບ້ານບ່າວສົມໝາຍເດ້ ທາງດ່ວນບ້ານບ່າວສົມໝາຍນີ້ ມີທັງແບ້ ມີທັງເປັດທັງໄກ່ ງົວຄວາຍຍ່າງຜ່ານຕາມຖະໜົນເນາະ. ແຕ່ນີ້ເບິ່ງເອົາ ບໍ່ແມ່ນທາງດ່ວນເດີ້ ນີ້ຢູ່ຂ້າງລ່າງນີ້ ບໍ່ມີ ແມ້ແຕ່ສຸນັກຕົວໜຶ່ງຍັງບໍ່ມີວິ່ງເລີຍ ພີ່ນ້ອງເອີຍ. ນີ້ບ່າວສົມໝາຍກ້າເວົ້າໄດ້ເຕັມປາກ. ແຕ່ວ່າເພື່ອນບ້ານນະ ສ້າງທາງດ່ວນໃຫ້ງົວຄວາຍວິ່ງເນາະພີ່ນ້ອງ. ໂອ້ ຍອມ ເພາະວ່າ ກະບໍ່ໄດ້ວ່າດອກພີ່ນ້ອງ ເພາະວ່າມັນເປັນຢູ່ແຖວບ້ານເຮົາ ກະມັນແບບວ່າ ມັນຄ້າຍໆແບບວ່າ ມັນຕິດກັບບ້ານ ຕິດກັບເມືອງເນາະ ຕິດກັບຢູ່ໃນໝູ່ບ້ານແບບນີ້ນະ ກະເລີຍປ່ອຍງົວປ່ອຍແບ້ ປ່ອຍຫຍັງຕາມທຳມະຊາດເນາະ ປ່ອຍແບບວ່າ ໃຫ້ຢູ່ຕາມທຳມະຊາດໄປເລີຍ. ເບິ່ງພຸ້ນ ປາດໂທ້ ບ່າວສົມໝາຍບໍ່ໄດ້ອອນຊອນອັນອື່ນ ອອນຊອນເພິ່ນເປີດຫຼອດໄຟນີ້ນະພີ່ນ້ອງ. ເພິ່ນເອົາເງິນເອົາຄຳນະໃສມາຕິດຫຼອດໄຟ ເປີດໄຟຢູ່ເບິດຄືນແນວນີ້ ເພິ່ນບໍ່ເປືອງເງິນບໍ່ເນາະ. ແລ້ວກະມາເຫັນຖະໜົນເພິ່ນນີ້ ປາດໂທ້ ໂອ້ໂຫ ເບິ່ງເອົາພຸ້ນ ຈະແມ່ນງາມ ຈະແມ່ນໃຫຍ່ອີ່ຫຼີ. ມັນງາມກວ່າທາງດ່ວນນີ້ເນາະພີ່ນ້ອງເນາະ ມັນງາມກວ່າທາງດ່ວນຢູ່ທີ່ບ້ານບ່າວສົມໝາຍເນາະ ເພາະວ່າທາງດ່ວນບ້ານບ່າວສົມໝາຍນີ້ບໍ່ມີໄດ້ງາມປານນີ້. ຖະໜົນສອງເລນພີ່ນ້ອງ ສວນກັບທາງດ່ວນເດ້ ທາງດ່ວນບ້ານບ່າວສົມໝາຍນະ ສອງເລນ ຖະໜົນເດີນສວນກັນໄປມາເນາະ ນັ້ນຄືທາງດ່ວນ. ອັນນີ້ບໍ່ແມ່ນທາງດ່ວນ ແຕ່ວ່າຖະໜົນຫຼາຍເລນ. ບ່າວສົມໝາຍລະອອນຊອນ ອອນຊອນ ເບິ່ງນີ້ ຄືບ່ອນບ່າວສົມໝາຍຢືນນີ້ກະຄືສະພານເນາະພີ່ນ້ອງ ສະພານຂ້າມຖະໜົນເນາະພີ່ນ້ອງເນາະ. ນີ້ ອໍ ນີ້ສະພານຂ້າມຖະໜົນເນາະ ຖະໜົນ 14 15 ເລນ 16 17 ເລນເນາະພີ່ນ້ອງ. ແບບວ່າເພິ່ນສ້າງໄດ້ຈັ່ງໃດເນາະພີ່ນ້ອງ ວ່າ ປາດໂທ້ ຍ້ອນວ່າຢາກໃຫ້ຄົນຂ້າມໄປມາສະດວກເນາະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ຜູ້ໃດມັກຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ເພາະວ່າພີ່ນ້ອງທັງຝັ່ງລາວ ຝັ່ງໄທ ຢູ່ໃສກະແລ້ວແຕ່ເນາະ ຢູ່ຕ່າງຈັງຫວັດ ຢູ່ຕ່າງປະເທດ ຫຼືຢູ່ໃສກະແລ້ວແຕ່ເນາະ ບ່າວສົມໝາຍຂອບມຸກຂອບຄຸນຫຼາຍໆ ທີ່ພີ່ໆນ້າໆທຸກຄົນໄດ້ເຂົ້າມາກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍເນາະ. ຖ້າຜູ້ໃດຢາກສະໜັບສະໜູນບ່າວສົມໝາຍກະຝາກກົດໄລ ກົດແຊເນາະ ເບິ່ງຄລິບໃຫ້ບ່າວສົມໝາຍ ເບິ່ງໂຄສະນາໃຫ້ບ່າວສົມໝາຍເນາະ. ບ່າວສົມໝາຍຂອບມຸກຂອບຄຸນທຸກໆທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຄລິບນີ້ບ່າວສົມໝາຍກໍໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.